ວ່າເຈົ້າຈັ່ງບໍ່ເມື່ອຍ ເຈົ້າເກັບສອງມື້ເຈົ້າກໍໄຫວ ເກັບມື້ດຽວເຈົ້າກໍບໍ່ໄຫວແລ້ວ ເຄິ່ງກະຕ່າແດ່. ຈະເປັນມື້ດຽວກໍຈະເປັນຈັກງາຈັກຊິອີກ. ເຮົາກໍຊິບໍ່ເມື່ອຍປານໃດ ຄັນມີໄມ້ເກາະຊ່ວຍ. ແມ່ນ ຄັນບໍ່ເຮົາໜັກຈອງຈັ່ງຊີ້ເນາະ. ໜັກເລີຍ ປວດແຂນແດ່. ເກັບກາເຟກໍຊ້າລົງບັດນີ້. ເອື້ອຍເຂົາວ່າເກັບກາເຟໄດ້ຢູ່ບໍ່ ເພິ່ນວ່າ ໄດ້ດອກ ເຂົາວ່າ ມື້ໜຶ່ງແສນໜຶ່ງ ສອງແສນ. ໃຜ? ໂຕເພິ່ນໂທມາ ເອື້ອຍກົກ. ເອົ້າ ຄືສຽງຜູ້ຊາຍ? ບໍ່ ເອື້ອຍກົກກໍສ່ຳແມ່ແຕ້ວ ກວ່າແມ່ແຕ້ວໜ້ອຍໜຶ່ງ. ຢູ່ບ້ານດຽວບໍ່? ເອີ. ໂອ້ ລາວບໍ່ຢາກມາບໍ່? ຖາມສາວຂ້ອຍວ່າລູກຈະໄປດົງພຸ້ນ. ໂອ້ ເອົ້າ ຫຼືວ່າຊິໂທໃສ່ຜົວ ບໍ່ໄດ້ໂທເນາະ? ບໍ່ ພວກຂ້ອຍບໍ່ໄດ້ໃຊ້ໂທລະສັບ. ບໍ່ ໂອ້ ໂທແຕ່ໃສ່ປ້າເນາະ ຈັ່ງຊີ້ເນາະ. ເອີ ກະຊື້ແດ່ແຫຼະ ໂຕອັນຕັ້ງໂຕະກະໄດ້ ມັນພໍໄດ້ສະດວກ. ແມ່ນ. ຍາມໄປຫັ້ນມານີ້ຫັ້ນແຫຼະ. ແມ່ນ. ພໍໄດ້ຖາມ. ຊິວ່າບໍ່ຈຳເປັນກໍຈຳເປັນຢູ່ໃດ໋ ໂທລະສັບກໍໄດ້. ເອີເນາະ ສະໄໝດຽວນີ້ຫັ້ນນະ. ເຫັນບໍ່ ຂ້ອຍໂທໜ້ອຍໜຶ່ງຍັງອີ່ແຫຼະ ເອົາ 5,000. 5,000 ບໍ່ຫະ? ແມ່ນ. ເອີ ບໍ່ ເບີມືຖືຫັ້ນເປືອງໃດ໋ ຄັນຕັ້ງໂຕະຫັ້ນໄຄແດ່. ເອີ. 10,000 ຫັ້ນບໍ່ພໍຄາວ. ເວົ້າວຽກບໍ່ແລ້ວດອກ ໝົດແຫຼະ. ບໍ່ມີວຽກເຮັດກະຢູ່ໂລດ ເພິ່ນວ່າ ຢູ່ນີ້ພວຍມອນກະບໍ່ທັນມາ. ຊ່ອຍມັນແລ້ວກ່ອນແຫຼະຈັ່ງເມືອ ມີກະມາຊ່ອຍກະຕ້ອງຊ່ອຍມັນແລ້ວ. ແມ່ນ. ເຫັນບໍ່ແມ່ຕ້ອຍວ່າ ຂ້ອຍບໍ່ໃຫ້ເຈົ້າເມືອ ຂ້ອຍຊິບອກພໍ່ເຖົ້າ. ໂອ້ຍ ຂ້ອຍເມືອໝົດຢ່າງມື້ໜຶ່ງສອງມື້ ຂ້ອຍວ່າເມືອເສຍຄ່າຟືນຄ່າໄຟຫຍັງ. ໂອນເອົາກໍໄດ້ ບໍ່ຍາກດອກ ຄ່າຟືນຄ່າໄຟ ມັນບໍ່ໄດ້ຍາກ. ບໍ່ ຈະເມືອໜຶ່ງມື້ແລ້ວມິດເລີຍຫັ້ນນາ ເພາະວ່າເຄີຍເຫັນ ເຫັນບໍ່ ເມືອຊຸດກ່ອນກະ ຂອງເວົ້າແຕ່ພຸ້ນວ່າ ເກັບໃຫ້ມັນແລ້ວໄດ໋ ຈັ່ງອັນນີ້. ບໍ່ ເອີ ຄືຊິບໍ່ມິດດອກ ເພາະວ່າເຄື່ອງຂ້ອຍກໍຊິບໍ່ເອົາເມືອນະ. ໂອ້ ພວກປີກາຍປະເລີຍເຄື່ອງ ປີກາຍປີຊືນຫັ້ນ ອີ່ຫຼີຫັ້ນ ວ່າເມືອບຸນບ້ານ ໂອ້ ມິດ ແມ່ນ ເພາະວ່າຄັນວ່າຊິເອົາເຄື່ອງເມືອໝົດ ກໍຊິວ່າ ຢ້ານວ່າເຮົາວ່າເພິ່ນເມືອເລີຍ ຈັ່ງຊີ້ນະ ມັນກໍປະ ເອີ ຈົນເອົາໄປຖິ້ມຖົງເຄື່ອງພຸ້ນນະ. ໂອ້ ແມ່ນ ເຮົາກໍກະເທີນຫາຜູ້ໃໝ່ ເຂົາວ່າຊ່ອຍມັນແລ້ວເຮົາກໍເອົາ ວ່າເຮົາກັບຜູ້ໃຫຍ່ເນາະ. ບໍ່ໄດ້ເມືອແລ້ວ. ຂ້ອຍເມືອກະແມ່ແຕ້ວບໍ່ມ່ວນ ບໍ່ມີໝູ່ກິນກາເຟ. ນອນກອດຕົວເອງໄປກ່ອນຊ່ວງນີ້. ຊ່ອຍມັນແລ້ວກ່ອນຈັ່ງເມືອ. ຢູ່ກະມ່ວນແຫຼະ ຫາເງິນຄູ່ມື້. ບໍ່ມ່ວນກະອົດເອົາແຫຼະແມ່ພິກເອີຍ. ບໍ່ມ່ວນແຫຼະ. ຄັນເຮົາເກັບສ່ຳໜຶ່ງເມືອ ສ່ຳໜຶ່ງເມືອ ເຮົາກໍຍາກຫາຄົນ ຢູ່ໃສກັນແຫຼະ ເຮົາກໍຢາກໄດ້. ຂ້ອຍເກັບຢູ່ສົມສະໜຸກຄືກັນ ບໍ່ທັນແລ້ວ. ຢາກ ເມືອງວດດຽວ ປີຊືນ. ຢາກເມືອບ້ານແຮງເນາະ. ແມ່ນ ເມືອເລີຍບັດນີ້ ບໍ່ມາ. ຫັ້ນແຫຼະ ຄັນໄດ້ເມືອ ເມືອເລີຍ. ອັນດີເດ້ ເຂົາໃຫ້ເຕັມເນາະ. ເຫັນຄືພວກ ລາວວ່າຢູ່ຊອຍພີ້ ລາວວ່າ ປືນໄທກໍມີ ຢາກຟັງເພງກໍມີ ຕູ້ລາວກໍຊື້ໄວ້. ໃຫ້ເຈົ້າຊິບໍ່ຈັກບໍ່ ພໍ່ໃຫຍ່ບ້ານ? ພໍ່ໃຫຍ່ບ້ານ ພໍ່ໃຫຍ່ບ້ານ. ບໍ່ ຜົວແມ່ໄພ ລາວດີຄືກັນ. ບໍ່ຈັກເດີ ເພາະບໍ່ຄ່ອຍໄດ້ໄປໄດ້ມາ ອັນ ເຮົາກໍເລີຍບໍ່ຈັກ. ຂາຍຟືນມີນະ ຢູ່ສວນພິກາລະຫັ້ນ ຢາກເປີດເພງ. ລາວດຶງໄຟເຂົ້າເນາະ. ລາວບອກໃຫ້ລູກຂ້ອຍຕິຢູ່ເປັນເດືອນ ຜົວເມຍເພິ່ນ ເພິ່ນບໍ່ມັກ. ຂ້າງອັນນັ້ນ ທີ່ພາສານີ້ບໍ່? ແມ່ນ. ຢູ່ລຸ່ມຫັ້ນເດ້ ຜີປາສາດ. ເອີ ເຫັນຢູ່ດອກ ຫາກບໍ່ຈັກວ່າຂອງໃຜ. ລຸ່ມຜີປາສາດມີສວນໝາກຂີ້ກາເຂົາຫັ້ນ. ແມ່ນ ກະໂຕສວນຂີ້ກາ. ເອີ ເຮົາບໍ່ຈັກຂອງໃຜກາຢູ່ດອກ. ມັນຍາກຊື້ຂອງກິນຄືກັນອີກຫັ້ນ. ເອົ້າ ຊື້ຢູ່ບ້ານຍ່າງກັບແມ່ໂມແຕ່ລະເທື່ອ. ບໍ່ມີບໍ່ລົດຄືຈັ່ງຊີ້ນີ້? ມີ ກາຍມີ ມີກໍບໍ່ຫຼາຍແມ່ນ. ເອົ້າ ບັດຢູ່ພີ້ສະດວກເຕີບບໍ່ລະຊື້? ເອີ. ຫາກອັນນີ້ຍ່າງກໍບໍ່ໄກຢູ່ເນາະ. ຂອງກິນຂອງຢາກກະພໍໄດ້ຊື້ຢູ່ດອກເນາະ ແມ່ປິກເນາະ. ເອົານຳລາວ ສົມມຸດຕອນໜຶ່ງໝົດ ເຮົາເກັບນີ້ ເອີ ເຮົາໄປເບີກເງິນແລ້ວກໍຕັດໜີ້ຂອງກິນຂອງຢາກ ເອົາກ່ອນ. ລາວຂາຍເຄື່ອງນະ. ເອີ ມີແຕ່ໝາກດຳນີ້. ເອີ ເກັບໂລດ ບໍ່ເປັນຫຍັງດອກໝາກດຳ ວ່າແຕ່ໝາກຂຽວຫັ້ນເຈົ້າບໍ່ເກັບ. ຄັນຖືກເກັບແລ້ວກໍເອົາ ເສຍດາຍມັນ. ເຈົ້າບໍ່ຊວນຜົວເຈົ້າມານຳເນາະ ແມ່ປິກເນາະ. ເອົາ ເປັນຈັ່ງໃດ? ເອົາ ລາວບໍ່ມາຈັ່ງຊີ້. ລາວບໍ່ຖະໜັດໃນການເກັບກາເຟເນາະ. ຄົນ ຄົນແນວໃດ? ເອົ້າ ລາວມັກໄປເລື່ອຍໄມ້ບໍ່ຈັ່ງຊີ້? ວ່າເມຍຫຼານເຂົາໄດ້ໄປໝົດທອງ ໄປເກັບກາເຟບໍ່? ໄປທາງນັ້ນ ເຊປຽນບໍ່? ເອີ ເຊປຽນກໍກາຍບ້ານເຮົາໄປນີ້ແຫຼະ ທາງໃຫຍ່ເລີຍ. ໄປຖາມນຳເພິ່ນແຫຼະ ເພາະວ່າຊິໄປນຳເພິ່ນ ເພິ່ນວ່າຄົນ ແລ້ວກໍມີລ້ຽວຂວາລ້ຽວຊ້າຍອີກ ເຂົາກໍຊິເຂົ້າຄືເຮົານີ້ແຫຼະ. ເອີ ຂ້ອຍກໍໄດ້ຍິນແຕ່ຊື່ດອກ ບໍ່ເຄີຍໄປຈັກເທື່ອ. ລາວວ່າບັກກັນດອກ ຄົນບ້ານຈຽງເດ້. ນຳກັນ. ເອີຍ ມື້ລະແສນນີ້ຈະບໍ່ຢາກໄດ້ດອກແມ່ປິກ ລາວວ່າ ເຄີຍກັບຂ້ອຍ ເອີ ລູກຂ້ອຍກໍເຄີຍໄປຢູ່ນຳລາວ. ເປັນຈັ່ງໃດ? ອາ ສາມາດໄດ້ໜ້ອຍ ກາເຟ. ລາວວ່າມື້ລະແສນຈະບໍ່ຢາກໄດ້ ລາວວ່າ ລາວມາເອົາພໍອີແວະເຕັມຢູ່ບ້ານທຸກຄົນເດ້. ເອີ ບໍ່ ເຂົາວ່າຕອນນັ້ນຂ້ອຍຍັງເຮັດພໍອີຈັນ. ຝົນຕົກແນ່ນະ ຊ່ວງນັ້ນ ຊ່ວງແມ່ແຕ້ວຂຶ້ນກ່ອນຫັ້ນ. ຕົກ ຫາກກາເຟມັນສຸກ ຈັກຊິເຮັດແນວໃດ. ເອີ ແຄ່ແນ່ຊ່ວງຂ້ອຍມານີ້ບໍ່ໄດ້ຕົກ ບໍ່ໄດ້ຖືກເວລາ. ເອີ ແຄ່ແນ່ຊ່ວງ ຕົກກໍພໍເຮັດໄດ້. ມັນໝົດແລ້ວແຫຼະ ບັດນີ້ໝົດແລ້ວ. ຄັນຊິຍັງກໍຮ່ຳດອກຫຍ້າເພີ້ນຫັ້ນເທື່ອໜຶ່ງເທົ່ານັ້ນແຫຼະ ແລ້ວກໍແລ້ວບັດນີ້ ຖ້າເດືອນ 6 ພຸ້ນແຫຼະ.